ແລະ ລົດທີ່ທຸກທ່ານກຳລັງເຫັນຢູ່ຕອນນີ້ແມ່ນລົດ BMW iX3 ໂຕນີ້ຈະເປັນລຸ້ນທຳມະດາ ລຸ້ນສະແຕນດາດເນາະ. ຈະເບິ່ງຈາກກະຈັງໜ້າກ່ອນ. ກະຈັງໜ້າຈະມີໂລໂກ້ຢູ່ນີ້ເນາະ ເຊິ່ງວ່າເປັນໂລໂກ້ຂອງ BMW ແລ້ວກະເລື່ອງກະຈັງໜ້າໂຕນີ້ຖືວ່າເພິ່ນອອກແບບມາແບບໂດດເດັ່ນແຮງເນາະ ຖືວ່າອອກແບບມາດີ ອອກແບບມາງາມ ເບິ່ງແລ້ວສະປອດດີເນາະ. ແລ້ວກະຈະມີເຊັນເຊີຮອບຄັນໃນສ່ວນຂອງທາງໜ້າເນາະ. ຕານີ້ຈະເປັນຕາ LED ຊົງສະປອດ ເບິ່ງແລ້ວຫຼູຫຼາ ເບິ່ງແລ້ວຮູ້ສຶກວ່າທັນສະໄໝເນາະ. ໃນເລື່ອງຂອງການດີໄຊສົມກັບຍານພາຫະນະທີ່ອອກແບບມາໃຫ້ມັນເປັນລົດໄຟຟ້າ ເບິ່ງແລ້ວຮູ້ສຶກວ່າໂດດເດັ່ນ ມັນລົງໂຕເນາະ ການອອກແບບຂອງເຂົາມັນດີ. ແລ້ວມານີ້ມາເບິ່ງໃນສ່ວນທາງຂ້າງເນາະ ທາງຂ້າງມັນຈະມີ ຢູ່ຕານີ້ມັນຈະມີສັນຍາລັກຂອງ BMW ເນາະ BMW LED ຄວາມໝາຍຄືຕາ LED ເປັນຕາມາດຕະຖານຂອງ BMW. ໂຕນີ້ເປັນຢາງຂອບ 19 ແມັກຈະເປັນຂອງອາລູມີນຽມອາລອຍ ຖືວ່າເບິ່ງແລ້ວກໍຮູ້ສຶກວ່າມັນຄັກເນາະ. ແລ້ວກໍທີ່ສຳຄັນເນາະ ໂຕນີ້ມັນສາມາດຮອງຮັບທັງ AC ແລະ DC ເນາະ. ກະແຈຈະມີແບບນີ້ເນາະ ລູກໜຶ່ງ. ທາງໜ້ານີ້ໝາຍຄວາມວ່າຈັ່ງໃດ? ທາງໜ້ານີ້ແມ່ນໂຕ AC ເນາະ ຫົວສາກແບບ AC. ການດີໄຊຂອງມັນຢູ່ນີ້ຈະມີໂລໂກ້ໂຕນ້ອຍໆ ຖືວ່າໂອເຄ ງາມ. ທາງຂ້າງກະຊິມີປະມານນີ້ ລວງຍາວນີ້ປະມານ 4 ແມັດປາຍເນາະ ກະໂອເຄ ຖືວ່າງາມ. ການດີໄຊຖືວ່າທຸກຢ່າງມັນລົງໂຕ. ທາງຂ້າງໂຕນີ້ຈະເປັນລຸ້ນສະແຕນດາດ ເປັນລຸ້ນທຳມະດາທີ່ວ່າມັນບໍ່ມີກ້ອງ 360 ອົງສາເນາະ ມັນຈະມີແຕ່ກ້ອງຖອຍໃນສ່ວນຂອງ BMW iX3 ເນາະ. ແລ້ວກະເບິ່ງທາງດ້ານຫຼັງ ໂຕນີ້ມັນຈະຂັບເຄື່ອນດ້ວຍລໍ້ຫຼັງເດີ. ໃນສ່ວນຂອງດ້ານຫຼັງລົດຄັນນີ້ຍັງເປັນໄຟຟ້າເນາະ ແຕ່ວ່າມັນຈະບໍ່ມີຄິກເຊັນເຊີເນາະ. ຖືວ່າທາງຫຼັງນີ້ກໍກວ້າງຂວາງສະດວກສະບາຍເນາະ ຄວາມກວ້າງປະມານແມັດປາຍພີ່ນ້ອງ. ມາ ຊິພາມາເບິ່ງທາງໃນຂອງລົດ BMW iX3 ໂຕນີ້ ເຮົາຈະສຳຜັດໄດ້ເລີຍເຖິງຄວາມກວ້າງຂວາງສະດວກສະບາຍ ຄວາມລ້ຳສະໄໝເນາະ. ຄືທຸກຢ່າງມັນພຣີມຽມແຮງ ບໍ່ວ່າຈະເປັນພວກພວງມາໄລຈະເປັນແບບມັລຕິຟັງຊັນເນາະ ມີໜ້າຈໍຂະໜາດໃຫຍ່ ແລ້ວກະໃນສ່ວນຂອງລະບົບແອ ລະບົບແອນີ້ສາມາດຄວບຄຸມໄດ້ຢ່າງອິດສະຫຼະທີ່ບໍ່ຂຶ້ນຕໍ່ກັນ ໝາຍຄວາມວ່າເຮົາສາມາດຄວບຄຸມແອໄດ້ສອງຟາກ ຟາກຄົນຂັບ ແລ້ວກະຟາກຜູ້ໂດຍສານເນາະ. ຕາມທີ່ເຮົາເບິ່ງ ເຮົາຈະສຳຜັດໄດ້ເລີຍເຖິງຄວາມລ້ຳຍຸກຂອງລົດຄັນນີ້ເນາະ ບໍ່ວ່າຈະເປັນໃນເລື່ອງຂອງລະບົບເກຍ ລະບົບເກຍເພິ່ນກໍອອກແບບມາໄດ້ດີ ມັນຈະມີສາມໂໝດ ຄອມຟອດ ສະປອດ ອີໂຄ ເນາະ ແລ້ວກະຍັງມີຕົວບ່ອນໃສ່ເຄື່ອງ ຖືວ່າມັນອອກແບບມາດີແຮງເນາະ ສຳລັບລົດ BM ໂຕນີ້ ແລະ ທາງໃນນີ້ເນາະ ມັນຍັງມີບ່ອນວາງເຄື່ອງຢ່າງອະເນກປະສົງ ຖືວ່າມັນໃສ່ໄດ້ຫຼາຍເນາະພີ່ນ້ອງເນາະ. ໂດຍສະເພາະເນາະ ລົດຄັນນີ້ນີ້ ຢູ່ແວ່ນຝັ່ງຄົນຂັບ ຫຼືວ່າທາງເທິງທີ່ບັງແສງນີ້ ແລ້ວກະຝັ່ງຜູ້ໂດຍສານ ມັນສາມາດເປີດປິດໄຟແບບນີ້ໄດ້ເລີຍເນາະ. ແລ້ວກະທາງເທິງນີ້ມັນຈະມີຊັນຣູຟເນາະ ໃນສ່ວນຂອງຫຼັງຄາ ມັນຈະມີຊັນຣູຟ ມີໄຟສາມາດເປີດປິດໄດ້ຢ່າງອິດສະຫຼະເນາະ. ເຮົາເບິ່ງໄດ້ເລີຍວ່າລົດຄັນນີ້ນີ້ມັນບໍ່ທຳມະດາເນາະ ມັນກວ້າງແຮງ ບໍ່ວ່າຈະເປັນຝັ່ງຄົນຂັບ ຫຼືວ່າຝັ່ງຜູ້ໂດຍສານຢູ່ເບື້ອງຫຼັງເນາະ ກະຮູ້ສຶກວ່າມັນຄັກ. ແລ້ວມັນຍັງມີແອເນາະ ແອໂຕນີ້ເຢັນໆແຮງພີ່ນ້ອງ. ເບາະກໍເປັນເບາະໄຟຟ້າຄູ່ເນາະ ບໍ່ວ່າຈະເປັນລູກຫຼິ້ນຟັງຊັນບ່ອນປະຕູເນາະ ກໍຖືວ່າມັນໃຫ້ມາຄົບເລີຍພີ່ນ້ອງ. ສະມັດຖະນະການຂັບຂີ່ເນາະ ລົດ BMW iX3 ຖືວ່າເພິ່ນອອກແບບມາໄດ້ດີເນາະ. ໂຕນີ້ໃຫ້ຄວາມໄວສູງສຸດແມ່ນ 180 ກິໂລແມັດຕໍ່ຊົ່ວໂມງ. ໃນສ່ວນຂອງຄວາມແຮງ ຫຼືວ່າເຂົາຈະເອີ້ນວ່າແຮງບິດ ເພິ່ນໃຫ້ມາຢູ່ 400 ນິວຕັນແມັດ. ໂຕນີ້ໂຄດແຮງເລີຍ ອອກໄປນີ້ສັດຈິ້ວສັດຈິ້ວເລີຍເນາະ. ແລ້ວມັນສາມາດ ຫຼືວ່າອັດຕາເລັ່ງ ເຂົາຈະເອີ້ນວ່າອັດຕາເລັ່ງເນາະ ມັນສາມາດອອກໂຕຈາກ 0 ຫາ 100 ນີ້ຈະໃຊ້ເວລາພຽງແຕ່ 8.2 ວິນາທີເທົ່ານັ້ນ. ຖືວ່າການອອກໂຕນີ້ດີແຮງພີ່ນ້ອງ. ສຳລັບໃນສ່ວນຕົວຂອງຂ້ອຍເອງ ຂ້ອຍຮູ້ສຶກວ່າຂ້ອຍມັກລົດຄັນນີ້ດີເນາະ ເພາະວ່າໃນສ່ວນຂອງກະຈັງໜ້າ ກະຈັງໜ້າມັນອອກແບບມາຫຼູຫຼາທັນສະໄໝແຮງ ໃຫ້ມັນແທດເໝາະ. ແຕ່ວ່າມັນຍັງບໍ່ປະໃນເລື່ອງຂອງລົດນ້ຳມັນ ມັນຍັງຄົງເປັນລົດນ້ຳມັນ ແຕ່ວ່າມັນປ່ຽນຈາກການໃຊ້ນ້ຳມັນມາເປັນລົດໄຟຟ້າເທົ່ານັ້ນເອງ. ໂອເຄ ສຳລັບຄລິບນີ້ ຖ້າວ່າຜູ້ໃດທີ່ສົນໃຈເນາະ ຢາກມາເບິ່ງລົດຕົວຈິງ ແມ່ນສາມາດເຂົ້າມາເບິ່ງທີ່ຮ້ານຈິງໃຈມໍເຕີ ເຮົາຕັ້ງຢູ່ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ. ຖ້າວ່າຜູ້ໃດໄປບໍ່ຮອດ ຈອດບໍ່ເຖິງແທ້ໆ ແມ່ນສາມາດທັກເຂົ້າເບີຂອງຂ້ອຍເອງກໍໄດ້ 95489520 ເນາະ ສາມາດຕິດຕໍ່ມາຫາເຮົາໄດ້ 24 ຊົ່ວໂມງ. ສຳລັບຄລິບນີ້ຂໍຂອບໃຈພີ່ນ້ອງ.